ກາບສະບາຍດີທຸກຄົນ, ມື້ນີ້ເຮົາຊິມາອັບເດດນາທົ່ງທີສອງເນາະທຸກຄົນເນາະ. ເຮົາຊິມາອັບເດດໃຫ້ທຸກຄົນເບິ່ງເນາະວ່າລຳຮອດໃສຮອດໃສເນາະ. ເຮົາລຳໃຫ້ໃຫຍ່ແລ້ວເນາະທຸກຄົນເນາະ, ເຮົາບໍ່ມີເວລາອັດຄລິບໃຫ້ທຸກຄົນເບິ່ງເນາະ. ເພາະວ່າມັນກະແດດແດ່ເນາະ ແລ້ວກະເມື່ອຍແດ່ ເລີຍບໍ່ມີເວລາ ບໍ່ມີອາລົມອັດຄລິບໃຫ້ທຸກຄົນເບິ່ງເນາະ. ມື້ນີ້ກະຄຶ້ມແດ່ ຟ້າຝົນກະເປັນໃຈ ເລີຍມາອັດຄລິບໃຫ້ທຸກຄົນເບິ່ງເນາະ. ທຸກຄົນສັງເກດເບິ່ງທ້ອງຟ້າເດີເນາະທຸກຄົນເນາະ, ມັນເປັນຄຶ້ມໆ ມັນເປັນຄືຝົນຊິຕົກເນາະມື້ນີ້ເນາະ. ບັນຍາກາດໂຄດດີເດີທຸກຄົນ, ລຳນາແບບນີ້ໂຄດດີເດີ. ເຮົາກະລຳໄປເລື້ອຍໆເນາະທຸກຄົນເນາະ. ຄລິບນີ້ກະຊິຕັດຕໍ່ຫຼາຍແດ່ເນາະ ເພາະວ່າເພື່ອບໍ່ໃຫ້ຄລິບມັນຍາວເນາະ, ດຽວທຸກຄົນຊິດຣາມາ. ທຸກຄົນເບິ່ງຄລິບກະກົດໄລກົດແຊໃຫ້ເດີທຸກຄົນ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະທຸກຄົນເນາະ. ເພື່ອທຸກຄົນຊິໄດ້ເບິ່ງວິທີດຳນາເນາະ ຂອງຊາວນາເນາະ, ລູກຊາວນາເຮົາເນາະ, ຊາວນາຕົວດຳໆເນາະທຸກຄົນເນາະ. ກະລຳນາໄປເລື້ອຍໆເນາະທຸກຄົນເນາະ, ແລ້ວກະຕັດຕໍ່ໄປເລື້ອຍໆເນາະທຸກຄົນເນາະ. ບໍ່ຟ້າວບໍ່ຟັ່ງເນາະ, ເຮົາລຳໄປເລື້ອຍໆເນາະ ຕາມພາສາລູກຊາວນາເຮົາເນາະ. ມື້ນີ້ກະບັນຍາກາດດີເນາະທຸກຄົນເນາະ, ດີຄືເກົ່າຫັ້ນແຫຼະ ເພາະວ່າມັນບໍ່ແດດເດ້ ມັນກະດີເນາະ. ຫຼັງຈາກນີ້ເຮົາກະມາຮອດໄຮ່ສຸດທ້າຍແລ້ວເນາະ, ເຮົາກະເລັ່ງຄວາມໄວແດ່ເນາະ ເພື່ອບໍ່ເສຍເວລາເບິ່ງຄລິບເນາະທຸກຄົນເນາະ. ຜູ້ພາກກະຢ້ານເວົ້າບໍ່ຖືກແດ່ເນາະ, ບໍ່ວ່າບໍ່ຄ່ອຍສູ້ໄດ້ພາກເນາະທຸກຄົນເນາະ, ພາກກະບໍ່ຢາກເປັນປານໃດເນາະ. ຫຼັງຈາກນີ້ກະມໍຊິແລ້ວແລ້ວເນາະທຸກຄົນເນາະ, ເພາະວ່າ 11 ໂມງເນາະ ເຮົາຊິຂຶ້ນກິນເຂົ້າພຽງ. ຫຼັງຈາກນີ້ເຮົາກະລຳແລ້ວເນາະທຸກຄົນ, ໄປຂຶ້ນກິນເຂົ້າພຽງ. ຕອນນີ້ກະເສັດຮຽບຮ້ອຍເນາະທຸກຄົນເນາະ, ຕອນນີ້ກະຂຶ້ນແລ້ວ ກະຊິປະມານນີ້ເນາະ. ເປັນຊຸມລຳແລ້ວແມ່ນເບິດເນາະ. ຕອນນີ້ກຳລັງຍ່າງຂຶ້ນເມືອເນາະ. ຕົວຕຶງເຮົາຊຸດນີ້ເສື້ອສີຊົມພູເນາະ, ຕົວຕຶງ ຕົວຕຶງ ຕົວຕຶງໃສ່ໝອບເນາະ. ໂອ້ ຕົວຕຶງດີ. ໄປໆ ທຸກຄົນ ຂຶ້ນໆໆ ເພາະວ່າມັນເພນແລ້ວເດ້ ແດດໆ. ຕໍ່ໄປຂໍຈົບຄລິບທຸກຄົນ.